ມື້ນີ້ແມ່ແກ້ວຈະມາແບ່ງປັນວິທີການເນາະ ວິທີການທີ່ຕັດສິນເນາະ ທີ່ວ່າເຮົາຕໍ່ອີ່ຫຍັງລຽບຮ້ອຍແລ້ວ ຫຼາຍໆທ່ານເນາະ ຫຼາຍໆຄົນທີ່ຍັງບໍ່ທັນໄດ້ຮູ້ຈັກໃນການທີ່ວ່າສິ້ນກວ້າງເປັນແບບໃດ ສິ້ນແຄບເປັນແບບໃດເນາະ. ຄືອັນນີ້ທີ່ວ່າແມ່ແກ້ວຕໍ່ລຽບຮ້ອຍແລ້ວເນາະ ເພາະວ່າໂຕນີ້ແມ່ແກ້ວຄິດໄລ່ເບິດແລ້ວ ແມ່ແກ້ວຕໍ່ເນາະ ຕໍ່ໄປລຽບຮ້ອຍ. ຖ້າທຸກຄົນຢາກຮູ້ວ່າສິ້ນກວ້າງມັນຢູ່ ມັນຮອດຈຸດໃດເນາະ ທຸກຄົນເນາະ ສິ້ນກວ້າງມັນຮອດຈຸດໃດ ດຽວແມ່ແກ້ວຈະແນະນຳເນາະ ຈະແນະນຳໃຫ້ເນາະ. ຖ້າຜູ້ໃດຍັງທີ່ວ່າຍັງບໍ່ຮູ້ກໍເອົາໄປນຳໃຊ້ເບິ່ງເນາະ. ຖ້າຜູ້ໃດຮູ້ແລ້ວ ແລ້ວກໍແລ້ວໄປເນາະທຸກຄົນ. ແມ່ແກ້ວອັນຕໍ່ລຽບຮ້ອຍແລ້ວ ອັນນີ້ກໍສິ້ນລູກຄ້າເນາະ ແຕ່ວ່າມັນອັນລຽບຮ້ອຍເບິດແລ້ວເນາະ ພັບເຂົ້າມາເນາະທຸກຄົນ. ໄລຍະທີ່ເຮົາຈະຕໍ່ກາງ ຕໍ່ກາງໃນນີ້ນະ ຕໍ່ໂຕນີ້ເນາະ ແລ້ວເຮົາຈະຈັບອັນນ່າ ສິ້ນເຂົ້າມາແບບນີ້ເນາະທຸກຄົນເນາະ ຈະຈັບສິ້ນເຂົ້າມາແບບນີ້ເນາະ. ແລ້ວດູກກາງ ດູກໂຕກາງນີ້ນະ ໃຫ້ມັນໄລຍະຫ່າງໂຕນີ້ປະມານເຄິ່ງນິ້ວເນາະທຸກຄົນເນາະ ປະມານເຄິ່ງນິ້ວເນາະ. ຢູ່ນີ້ແມ່ແກ້ວຈະໄລ່ເຄິ່ງນິ້ວເນາະທຸກຄົນເນາະ ນີ້ໄລຍະຫ່າງເຄິ່ງນິ້ວ ເອົາ ເຫັນບໍ່? ເພາະວ່າແມ່ແກ້ວບໍ່ມີມືກ້ອງເນາະທຸກຄົນເນາະ ແມ່ແກ້ວບໍ່ມີມືກ້ອງເນາະ ແມ່ແກ້ວຈະຕູດມາໜ້ອຍໜຶ່ງ. ນີ້ ໄລຍະຫ່າງນີ້ມາເຄິ່ງນິ້ວ ແລ້ວເຮົາທົບເຂົ້າມາເລີຍເນາະທຸກຄົນ ທົບເຂົ້າມາເລີຍເດ້. ຈຸດນີ້ເດ້ ແມ່ແກ້ວຈະໝາຍໄວ້ເດ້ ເຫັນບໍ່? ແມ່ແກ້ວຈະໝາຍໄວ້ນີ້ເດ້ ຈຸດນີ້ ຈຸດນີ້ນະ ອັນນີ້ຄືເຄັດລັບຢູ່ນີ້ເນາະ ເຄັດລັບທີ່ວ່າຫຼັກສູດແມ່ແກ້ວເນາະ ອັນນີ້ນະເນາະ ທີ່ແມ່ແກ້ວໃຊ້ຢູ່ໃນຮ້ານຂອງແມ່ແກ້ວເນາະ. ແມ່ແກ້ວຈະໝາຍໄວ້ໂຕນີ້ນະທຸກຄົນ ຖ້າເຮົາບໍ່ໝາຍໄວ້ບໍ່ໄດ້ທຸກຄົນ ເຮົາຕ້ອງໝາຍເດີເນາະ ຫຼ່ຽມໂຕນີ້ເຮົາຕ້ອງໝາຍ ບາງຄົນບໍ່ໝາຍນະ ບັດເວລາຕັດສິ້ນອອກມາ ເວລາຫຍິບຄໍໃຫ້ເຂົາເຈົ້ານະ ແລະສິ້ນເຂົາເຈົ້າ ເວລາເຂົາເຈົ້ານຸ່ງນະ ມັນຈະມີອາການທີ່ແບບຫຍໍ້ແຕ່ພີ້ມາເດ້ທຸກຄົນເນາະ ມັນຈະຫຍໍ້ແບບແຕ່ພີ້ມາ. ຫຼາຍໆທ່ານທີ່ເນາະ ທີ່ມາໃຫ້ແປງເນາະ ມັນຈະຫຍໍ້ຂຶ້ນມາ ສິ້ນເວລາເຂົານຸ່ງແລ້ວມັນຈະລັນຂຶ້ນມາແບບຊີ້ນະ ເວລາເຂົາເກາະຫົວສິ້ນເນາະ. ຈັບໃສ່ບ່ອນໝາຍນີ້ໃຫ້ມັນພໍດີຢູ່ບ່ອນນີ້ເລີຍເນາະ ແຕ່ສົ້ນຄ້າງສະໂພກນີ້ນະ ຄ້າງສະໂພກມານີ້ ຈົ່ງ 1 ນິ້ວພີ່ນ້ອງເນາະ ຈົ່ງ 1 ນິ້ວເດີພີ່ນ້ອງເດີ. ອັນນີ້ສິ້ນບໍ່ທັນໄດ້ກວັກຫົວເນາະ ຈົ່ງ 1 ນິ້ວເນາະ ເປະເຂົ້າມານີ້ເລີຍເນາະ. ເວລາສິ້ນທີ່ວ່າເຮົາຕັດລຽບຮ້ອຍແລ້ວ ເຮົາພັບເຂົ້າມາປຶບ ລູກຄ້າຈະນຸ່ງໄດ້ຫຼືບໍ່ໄດ້ ນຸ່ງແຄບຫຼືກວ້າງນະ ຮູ້ເລີຍວ່າ ຖ້າວ່າສິ້ນເຮົາມັນຢູ່ຈຸດນີ້ ມັນຈະນຸ່ງສະບາຍສະບາຍເລີຍພີ່ນ້ອງ ບໍ່ແນບລີ້ນເນາະ ບໍ່ແນບລີ້ນເດີພີ່ນ້ອງເດີ. ເວົ້າເລື່ອງສິ້ນແຄບສິ້ນກວ້າງເນາະ ຖ້າວ່າສິ້ນທີ່ວ່າເຮົາຕໍ່ອີ່ຫຍັງລຽບຮ້ອຍແລ້ວເນາະ ຕໍ່ທາງໃນທາງຫຍັງລຽບຮ້ອຍແລ້ວນະ ມັນຈະຕົກຢູ່ໄລຍະນີ້ເນາະ ກາຍບ່ອນເຊັບທາງໜ້ານີ້ໜ້ອຍໜຶ່ງ ມາຈັ່ງຊີ້ ສິ້ນບໍ່ເປັນນຸ່ງເລີຍເນາະ ກາຍມາໜ້ອຍໜຶ່ງນີ້ສິ້ນບໍ່ເປັນນຸ່ງເລີຍ. ອັນນີ້ເຊັບໜ້າເດີທຸກຄົນເດີ ອັນນີ້ເຊັບໜ້າເນາະ ຄັນມັນກາຍເຊັບໜ້າມາໜ້ອຍໜຶ່ງ ເວລາທົບ ທົບເນາະ ອັນນີ້ກະເວລາທົບເຂົ້າມາຈັ່ງຊີ້ນະ ຄັນມັນຕົກຢູ່ນີ້ ຖືວ່າສິ້ນບໍ່ເປັນ